ບາຍດີອາຈານ, ນ້ອງມີຊື່ວ່ານາງ ຈິລະວັນ ທະວີວົງ ມາຈາກຫ້ອງຜະດຸງຄັນສາຍກົງ ປີທີ 1. ມື້ນີ້ນ້ອງຈະມາສາທິດວິທີການລ້າງບາດແຜ ຄືລ້າງບາດແຜແຫ້ງ ແລະ ລ້າງບາດແຜປຽກ. ນາງ ວິໄລສອນ ອາຍຸ 10 ປີ ບ້ານໂຊກອຳນວຍ ເຂົ້າໂຮງໝໍໄດ້ 3 ວັນ. ສະບາຍດີນ້ອງ. ສະບາຍດີ. ນ້ອງຊື່ຫຍັງເດ? ຊື່ວິໄລສອນ. ວິໄລສອນ ອາຍຸຈັກປີແຫຼະ? 10 ປີ. 10 ປີ ຢູ່ບ້ານໃດ? ຢູ່ບ້ານໂຊກອຳນວຍ. ໂຊກອຳນວຍ. ນ້ອງເຂົ້າໂຮງໝໍໄດ້ຈັກມື້? ສາມມື້. ສາມມື້. ໂດຍ ເອື້ອຍເອງມີຊື່ວ່າ ຈິລະວັນ ເອື້ອຍເປັນນັກສຶກສາຜະດຸງຄັນທີ່ວ່າລົງມາຝຶກງານຢູ່ໃນຂະແໜງນີ້. ມື້ນີ້ເອື້ອຍຈະມາລ້າງບາດແຜໃຫ້ນ້ອງ ເນື່ອງຈາກວ່ານ້ອງໄດ້ອອກມາແຕ່ຫ້ອງຜ່າຕັດໄດ້ສາມມື້ແລ້ວເນາະ. ໂດຍ ການລ້າງບາດແຜໄດ້ກະຕຸ້ນໃຫ້ບາດແຜຂອງນ້ອງຫາຍດີໄວ, ບັນເທົາຄວາມເຈັບປວດຂອງນ້ອງ ແລ້ວກະລົດຄວາມສ່ຽງຕໍ່ການຕິດເຊື້ອ. ໂດຍ ນ້ອງໃຫ້ຄວາມຮ່ວມມືເອື້ອຍເດີ. ໂດຍ. ໄດ້ ຈັກໜ້ອຍເອື້ອຍມາລ້າງໃຫ້. ລົບກວນນ້ອງເອົາແຜໃຫ້. ດແຜປຽກແມ່ນໃຫ້ໃຊ້ສຳລີແຫ້ງມາທຳຄວາມສະອາດແຜກ່ອນ ເນື່ອງຈາກວ່າແຜນັ້ນອາດຈະມີນ້ຳໜອງ ຫຼືວ່າເລືອດອອກມາ ເນື່ອງຈາກວ່າແຜນັ້ນເກືອບຫາຍດີ. ກໍຄືໃຊ້ສຳລີແຫ້ງເຊັດແຕ່ຂອບບາດແຜ ເຊັດແຕ່ນອກເຂົ້າໃນເປັນຮູກົ້ນຫອຍ. ກ້ອນທີສອງແມ່ນເຊັດແຕ່ເທິງລົງລຸ່ມ. ຈາກນັ້ນແມ່ນໃຫ້ໃຊ້ສຳລີທີ່ວ່າຢູ່ໃນຖ້ວຍທີ່ຈຸ່ມນ້ຳຢາ ຫຼືວ່ານ້ຳເກືອ ນ້ຳຢາຂ້າເຊື້ອ ມາລ້າງແຕ່ຂອບບາດແຜ ຂອບບາດແຜ ຂອບນອກ ເຂົ້າຫາໃນ ລ້າງເປັນວົງກົ້ນຫອຍ. ກ້ອນທີສອງແມ່ນລ້າງແຕ່ເທິງລົງລຸ່ມ. ຈາກນັ້ນແມ່ນໃຫ້ເອົາສຳລີທີ່ຊຸບນ້ຳເປຕາລິນ. ກ້ອນທີໜຶ່ງກໍປະຕິບັດການລ້າງເຊັ່ນດຽວກັນ ລ້າງແຕ່ຂອບ. ລ້າງຂອບບາດ ແຕ່ນອກເຂົ້າໃນ. ກ້ອນທີສອງ ລ້າງແຕ່ເທິງລົງລຸ່ມ. ກໍລະນີບາດແຜແຫ້ງແມ່ນໃຫ້ໃຊ້ສຳລີທີ່ວ່າ ສຳລີປຽກ ຫຼືວ່າສຳລີທີ່ຈຸ່ມນ້ຳເກືອ ຫຼືວ່ານ້ຳຢາຂ້າເຊື້ອ. ໃນເວລາເຊັດແມ່ນເຊັດແຕ່ໃນໂຕບາດ ໃນບາດ ອອກຫານອກ ອອກຫານອກບາດເປັນວົງກົ້ນຫອຍ. ກ້ອນທີສອງ ເຊັດແຕ່ເທິງລົງລຸ່ມ. ກໍລະນີຈະເຊັດຊ້ຳແມ່ນໃຫ້ປິ່ນເບື້ອງ. ຖ້າວ່າຍັງມີນ້ຳ ເອົາມາທຳຄວາມສະອາດອີກເທື່ອໜຶ່ງ. ຈາກນັ້ນກໍມາເກັບມ້ຽນອຸປະກອນ ອຸປະກອນທີ່ໃຊ້ສຳລັບຄົນເຈັບແລ້ວ ໃຊ້ກັບຄົນເຈັບແລ້ວແມ່ນຖິ້ມໃສ່ຖັງຂີ້ເຫຍື້ອຕິດເຊື້ອ. ຊາມໝາກຖົ່ວກໍຖິ້ມໃສ່ຖັງຂີ້ເຫຍື້ອ ຖັງນ້ຳ. ສຳລັບສຳລີທີ່ເຫຼືອໃຊ້ກໍສາມາດ ຜ້າຢາກັນເປື້ອນຖິ້ມໃສ່ຖັງຂີ້ເຫຍື້ອຕິດເຊື້ອ. ຖິ້ມໃສ່ຖັງຂີ້ເຫຍື້ອຕິດເຊື້ອ. ບາດແຜ ແລ້ວກໍປ່ຽນຜ້າບັນແຜໃຫ້ນ້ອງໃໝ່ແລ້ວ. ມີແຕ່ວ່າເອື້ອຍຊິແນະນຳຫ້າມແກະຫ້າມເກົາເດີ ຫ້າມແກະອົງເອ ເວລາຄັນກໍອົດເອົາ ບໍ່ໃຫ້ແກະ ບໍ່ໃຫ້ເກົາ ແລ້ວກໍຫ້າມໃຫ້ແຜຖືກນ້ຳ ຫຼີກລ່ຽງບໍ່ໃຫ້ແຜຖືກນ້ຳເລີຍ ແລ້ວກໍໃຫ້ກິນອາຫານທີ່ວ່າອ່ອນແຫຼວ ເຊັ່ນວ່າຕົ້ມເຂົ້າປຽກ ໃຫ້ແມ່ຕົ້ມເຂົ້າປຽກ ໃສ່ປາ ໃສ່ໄກ່ ແລ້ວກໍຫ້າມກິນອາຫານລົດຈັດ ລົດເຄັມ ລົດເຜັດເນາະ ຫ້າມກິນ ແລ້ວກໍຂອງໝັກຂອງດອງ ໝາກມ່ວງດອງອີ່ຫຍັງຫ້າມກິນເດີ ຈົນກວ່າໃຫ້ແຜມັນຈະຫາຍດີເດີ. ສ່ຳນີ້ແຫຼະເນາະ ແລ້ວແລ້ວ. ນາງວິໄລສອນ ອາຍຸ 10 ປີ ໄດ້ປະຕິບັດການລ້າງບາດແຜ ແລ້ວກໍປ່ຽນຜ້າບັງແຜ ເນື່ອງຈາກວ່າແຜນັ້ນເກືອບຈະຫາຍດີ ລັກສະນະມີເລືອດມີໜອງ ມີເລືອດມີໜອງ ແລ້ວກໍໃຫ້ສຸຂະສຶກສາ ຫ້າມຄົນເຈັບແກະເກົາ ຫ້າມໃຫ້ກິນຂອງໝັກຂອງດອງ ຫ້າມກິນເຜັດກິນເຄັມ. ມື້ນີ້ວັນທີ 26 ເດືອນ 3 2023. ຂອບໃຈອາຈານ.